ກໍຄືຕອນນີ້ເນາະ ບ່າວມວຍກໍຈະຖາມວ່າເປັນຈັ່ງໃດໃນການທີ່ເຈົ້າມາຢູ່ໃນໝູ່ບ້ານຊົນເຜົ່າກະໂດເນາະ ວ່າມ່ວນບໍ່ ຫຼືບໍ່ມ່ວນບໍ່ເນາະ ເຮົາກໍຈະຖາມນ້ອງ ເອົາລະເນາະ ມາແມ່ອັດຕັນດອກບຸ້ຍຫັ້ນເລີຍ ລ້າງ ລ້າງ ລ້າງຕັນດອງ ລ້າງຕະແຫວ ລ້າງເອງ ໃຫ້ໝໍລ້າງເອງ ເລັກແປດ ລ້າງມ່ວນຢູ່ຕັນດອງເລີຍ ກໍຄືໄດ້ຖາມສາວກຣຽບເນາະ ຂ້ອຍຖາມວ່າເຈົ້າຢູ່ບ້ານກັບຢູ່ນີ້ໂຕໃດມ່ວນກວ່າກັນ ຕົວເອງກໍວ່າ ໂອ້ ມ່ວນຢູ່ນີ້ເນາະ ຄືວ່າຢາກຢູ່ຢູ່ນີ້ແລ້ວ ບ່າວມວຍຄືເກົ່າ ຕອນນີ້ບ່າວມວຍຢູ່ໃນໝູ່ບ້ານໄຊຊະນະພີ່ນ້ອງ ຕອນນີ້ກໍເລີຍຊິຂຶ້ນໄປຖ່າຍຜູ້ສາວຊົນເຜົ່າກະຕູຢູ່ໃນເທິງເຮືອນເນາະພີ່ນ້ອງ ເຮົາຈະຖ່າຍໄປນຳກັນເນາະ ເຮົາຈະສຳພາດລາວວ່າເປັນແນວໃດ ຄືຜູ້ສາວທີ່ເນາະ ພີ່ນ້ອງເຫັນແຫຼະ ສາວກຣຽບພີ່ນ້ອງ ຈະໄປເບິ່ງນຳກັນພີ່ນ້ອງ ທີ່ເຮົາຊິສຳພາດຢູ່ລຸ່ມເລີຍພີ່ນ້ອງ ນີ້ເນາະ ຄືສາວກຣຽບໄດ້ລົງມາແລ້ວເນາະ ນີ້ຜູ້ບ່າວ ໂອ້ ຜູ້ບ່າວອາຍແລ້ວເນາະ ຜູ້ບ່າວ ໂອ້ ວ່າຢູ່ ເອົາໄປນັ່ງຢູ່ຫັ້ນ ຜູ້ບ່າວຈັກຄົນ? ໜຶ່ງ ສອງ ສາມ ສີ່ ຫ້າຄົນເນາະ ໂອ້ຍ ຖາມວ່າເປັນຈັ່ງໃດໃນການທີ່ເຈົ້າມາຢູ່ໃນໝູ່ບ້ານຊົນເຜົ່າກະໂດເນາະ ວ່າມ່ວນບໍ່ ຫຼືບໍ່ມ່ວນບໍ່ເນາະ ເຮົາກໍຈະຖາມນ້ອງ ເອົາລະເນາະ ມາແມ່ອັດຕັນດອກບຸ້ຍຫັ້ນເລີຍ ລ້າງ ລ້າງ ລ້າງຕັນດອງ ລ້າງຕະແຫວ ລ້າງເອງ ໃຫ້ໝໍລ້າງເອງ ເລັກແປດ ລ້າງມ່ວນຢູ່ຕັນດອງເລີຍ ກໍຄືໄດ້ຖາມສາວກຣຽບເນາະ ຂ້ອຍຖາມວ່າເຈົ້າຢູ່ບ້ານກັບຢູ່ນີ້ໂຕໃດມ່ວນກວ່າກັນ ຕົວເອງກໍວ່າ ໂອ້ ມ່ວນຢູ່ນີ້ເນາະ ຄືວ່າຢາກຢູ່ຢູ່ນີ້ແລ້ວ ກໍຄືອັນນີ້ກໍຄືຜູ້ບ່າວເນາະ ເພາະວ່ານີ້ກໍ ໂອ້ຍ ເຂີນໆຢູ່ເດ້ນີ້ເດ້ ໂອ້ຍ ນັ້ນກັບຜູ້ບ່າວຄືກັນເດ້ ໄປເບິ່ງສາວກຣຽບໝົດນີ້ ກໍຄືຂອບໃຈເນາະທຸກຄົນທີ່ໄດ້ເຂົ້າມາເບິ່ງ ແລະ ເຂົ້າມາຊົມສາວກຣຽບໃນຄລິບຂອງບ່າວມວຍເນາະ ຕອນນີ້ກໍຄືບ່າວມວຍກໍທໍ້ແຮງໃນການເຮັດຄລິບເນາະພີ່ນ້ອງ ກໍຄືເຂົາເຈົ້າບໍ່ໄດ້ເບິ່ງປານໃດເນາະ ບາງຄລິບກໍມີແຕ່ຄົນເບິ່ງ 10 ປາຍຄົນນີ້ເນາະ ແຕ່ວ່າກໍດີໃຈ ຫຼືວ່າຂອບໃຈເນາະ ທີ່ຄລິບຂອງສາວກຣຽບເນາະ ເຂົາເບິ່ງກໍປະມານ ຕອນນີ້ກໍໄດ້ແລ້ວປະມານ 300 ປາຍແລ້ວພີ່ນ້ອງ ແຕ່ຂ້ອຍເຊື່ອວ່າມັນຕ້ອງຮອດຫຼັກໝື່ນແນ່ນອນຄລິບນັ້ນພີ່ນ້ອງ ຍັງໂສດບໍ່ກຣຽບ? ແຕ່ວ່າມີ ໂອ້ ຍັງໂສດເດີ ຖ້າຜູ້ໃດສົນໃຈເນາະ ກໍສາມາດຕິດຕໍ່ທັກຫາໄດ້ນະພີ່ນ້ອງ ຄືຍັງໂສດຢູ່ເນາະ ນັ້ນກໍຄືເອື້ອຍລາວໄດ້ລົງມາແລ້ວນະພີ່ນ້ອງ ມີຫຍັງພວກນີ້ເນາະ ອອກໆແອກໆຢູ່ ໂອ້ຍ ອອກໆແອກໆຢູ່ ເຂີນສາວກຣຽບແລ້ວເນາະ ເປັນໃດສາວກຣຽບ ບໍ່ຢາກບອກ FC ບໍ່ ທາງນີ້ບໍ່? FC ຕອນນີ້ ຕອນນີ້ ກໍຄືສາວກຣຽບເນາະ ອັນນີ້ກໍຄືບໍ່ແມ່ນສາວກະໂດເດີພີ່ນ້ອງ ອັນນີ້ກໍຄືສາວກະຕູເນາະ ໃນເມືອງກະລຶມເດີພີ່ນ້ອງ ໃນເມືອງກະລຶມ ໃນໝູ່ບ້ານຫານ້ອງພີ່ນ້ອງ ນີ້ກໍຄືແຕ່ວ່າເອື້ອຍຂອງລາວມາເອົາຜົວຢູ່ນີ້ເນາະ ຄືທີ່ ຄືບ່າວມວຍໄດ້ບອກຫັ້ນແຫຼະ ນີ້ເນາະ ລາວກໍມາເບິ່ງຫຼານມາຢູ່ນີ້ເນາະ ແລ້ວຂ້ອຍກໍໄດ້ຖາມລາວວ່າ ຈັ່ງໃດ ໃນການທີ່ເຈົ້າຢູ່ນີ້ມ່ວນບໍ່? ຕົວເອງກໍວ່າມ່ວນ ແມ່ນບໍ່? ບໍ່ຢາກໄປເກັບກາເຟອີກບໍ່? ຮະ? ຢາກໄປບໍ່ ຫຼືວ່າຢາກມາຢູ່ນີ້ເລີຍ? ຄັນຢາກໄປກໍຊວນວຽກໄປນຳແດ່ເດີ. ໂດຍ ວຽກຢາກໄປເກັບກາເຟນຳເລີຍນີ້ເດ້. ເອົາໄວ້ໂດຍໂຈ້ກັນນະ ຢ້ຽມເລີຍ ຫຼາຍເນາະ. ອັນນີ້ຄືເອື້ອຍລາວເນາະພີ່ນ້ອງ. ອັນນີ້ກໍເປັນຜູ້ນ້ອງເນາະ ຝາກພີ່ນ້ອງຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວມວຍໃນການເຮັດຄລິບຕໍ່ໄປພີ່ນ້ອງ. ກໍຄືບໍ່ໄດ້ແຕ່ງເນາະ ໜ້າຕາກໍບໍ່ໄດ້ແຕ່ງ ເປັນຂອງທຳມະຊາດເອງເນາະພີ່ນ້ອງ ບໍ່ໄດ້ໄປທາຄຣີມທາຫຍັງດອກ ເປັນໜ້າຕາແບບທຳມະຊາດ ທຳມະຊາດ ເປັນຂອງຊົນເຜົ່າເຮົາເອງເນາະພີ່ນ້ອງ. ຄືບ່າວມວຍເປັນຊົນເຜົ່າກະໂດເນາະ ແຕ່ວ່າສາວກຣຽບເປັນຊົນເຜົ່າກະຕູເນາະ. ກະຕູກໍມີ ຄືບ່າວມວຍເວົ້າແຫຼະ ກໍຄືແຖວເຂດເຊກອງພີ່ນ້ອງ. ນີ້ແຫຼະ ຖ້າຜູ້ໃດສົນໃຈເນາະ ກໍສາມາດຕິດຕໍ່ບ່າວມວຍໄດ້ນະພີ່ນ້ອງ. ນີ້ແຫຼະ ອັນນີ້ກໍຈະແມ່ນທາງໃຫຍ່ພີ່ນ້ອງ ທາງໃຫຍ່ ຄືທາງນັ້ນຄືບ່າວມຸ້ຍໄດ້ບອກແລ້ວ ທາງນັ້ນຄືໄປຢູ່ກຸມສີນະພີ່ນ້ອງ ແລ້ວກໍທາງນີ້ກໍເມືອທາງເມືອງສະໝວຍ ຫຼື ລົງສາລະວັນກໍຖືກເນາະພີ່ນ້ອງ ເສັ້ນທາງທາງນີ້. ແຕ່ວ່າເຮົາພາດບໍ່ໄດ້ກໍຄືສາວເກືອບນີ້ແຫຼະ ຍັງໂສດຍັງຊິງຢູ່ເດີ ອາຍຸກໍຍັງ 14 ປີພີ່ນ້ອງ ຍິ້ມກໍຫວານເອງເລີຍນີ້ເດ້. ຖ້າຜູ້ໃດສົນໃຈ ຫຼິ້ນເຟສຢູ່ບໍ່? ອໍ ຫຼິ້ນເຟສຈັກໜ້ອຍ ບ່າວມຸ້ຍຊິໃຫ້ຕິດຕາມ ແລ້ວບ່າວມຸ້ຍຊິສົ່ງຮູບເດີ ຖ່າຍຕົວມື້ວານກັບມື້ນີ້. ສູງກໍປະມານແມັດ 50 58 ປະມານນັ້ນເນາະ. ເອົາ ຂ້ອຍຢ້ານ 57 60 ກໍໄດ້ ແມັດ 60 ໄດ້ ໃຫຍ່ເຕີບໄດ້ລາວໄດ້. ແຕ່ວ່າອາຍຸອາດຈະນ້ອຍ ແຕ່ວ່າຕົ້ນໂຕກໍໃຫຍ່ແລ້ວເດ້. ແຖວເຂດຊົນເຜົ່ານີ້ນະ ອາຍຸປະມານ 14 15 16 ນີ້ເອົາຜົວແລ້ວ 16 ນີ້ 17 ນີ້ 18 ນີ້ ເຂົາວ່າຄັນບໍ່ໄດ້ເອົາຜົວ ສະແດງວ່າ ໂອ້ຍ ບໍ່ມີຄົນເອົາແລ້ວ ຄັນ 18 ປີ 19 ປີນີ້ນະ. ຄັນອາຍຸສ່ຳນັ້ນຮອດ ຄືບ່າວມຸ້ຍໄດ້ໄປຖ່າຍໃນຊົນເຜົ່າຕາໂອ້ຍເນາະ ອາຍຸ 18 ປີວ່າ ໂອ້ຍ ຂ້ອຍນີ້ເຖົ້າແລ້ວ ບໍ່ມີໃຜເອົາ. ແຕ່ວ່າຂ້ອຍບໍ່ຮູ້ວ່າທາງຊົນເຜົ່າກາຕູນີ້ ອາຍຸຮອດ 18 ປີ ເຖົ້າແລ້ວບໍ່ ເຂົາວ່າ ຫຼືວ່າຍັງ? ເຖົ້າບໍ່? ໂອ້ ເຖົ້າໃດ໋ ສະແດງວ່າຕ້ອງເອົາຜົວນີ້ປະມານອາຍຸ 16 ປີ ຫຼືວ່າ 17 ປີນີ້ແຫຼະ ຕ້ອງເອົາຜົວເດ້ພີ່ນ້ອງ ເພາະວ່າເຂດໃນຊົນນະບົດແບບນັ້ນແຫຼະ. ເພາະວ່າຄັນເອົາດົນນີ້ ເຂົາເຈົ້າກໍຈະວ່າເຖົ້າເນາະ ເຮົາກໍບໍ່ສາມາດເຮັດວຽກເຮັດງານໄດ້ແລ້ວອັນນັ້ນ. ແຕ່ຈິງໆນີ້ ບ່າວມຸ້ຍຄິດວ່າບໍ່ແມ່ນນະ. ກໍຄືບ່າວມຸ້ຍນະ ບ່າວມຸ້ຍຄິດວ່າເອົາຜົວນີ້ປະມານອາຍຸ 25 ປີ ພໍດີ ພໍດີບໍ່ເອົາຊັ້ນນະ ຫຼືວ່າເຖົ້າແຫຼະ? ບໍ່ ຊັ້ນນັ້ນກໍເອົາປະມານອາຍຸ 25 ປີເດີ ແຕ່ວ່າກໍບໍ່ຮູ້ຄືກັນແຫຼະ ຄັນມັກກໍເອົາ ມັກຖືກໃຈຜູ້ໃດກໍເອົາຜູ້ນັ້ນແຫຼະ. ຈະໄດ້ຖືກໃຈບໍ່ຜູ້ສາວນີ້? ຮະ? ວ້າຍ ແບບວ່າເວົ້າບໍ່ໄດ້ເດ້ ຄົນບັກງາມໆນີ້. ອັນນີ້ກໍຄືສາວງຽບເນາະພີ່ນ້ອງ. ໂອ້ຍ ຜູ້ບ່າວນີ້ກໍຜູ້ບ່າວເດີນີ້ເດີ ນີ້ຜູ້ບ່າວ ນີ້ເດີ. ບໍ່ໄດ້ເນາະ ຜູ້ບ່າວອາທິດ ຜູ້ບ່າວເບຍ ສົນໃຈໝົດແລ້ວໄດ໋ນີ້ເດ້. ບໍ່ສົນໃຈ. ອໍ ເວົ້າຄືບໍ່ສົນໃຈ. ຜູ້ນີ້ເມືອຈັກໜ້ອຍລະນັ່ງໄຫ້ຫຶໆໆ. ຂ້ອຍບໍ່ຮູ້ພາສາເຂົາ. ອົກຫັກໄດ໋ຈັກໜ້ອຍໄດ໋. ອັນນີ້ກໍຜູ້ສາວຄືກັນເດີ ສາວນ້ອຍເດີ ສາວງຽບເດ້ນີ້ນະ ແມ່ນບໍ່? ນີ້ແຫຼະ ຖ້າຜູ້ໃດໄປກະລຶມເນາະ ກໍສາມາດມາແວ່ມາເບິ່ງນ້ອງເພິ່ນໄດ້ເນາະ ຢູ່ບ້ານຫານອງເນາະ ຄືບ່າວມຸ້ຍກໍໄດ້ບອກບ້ານເລີຍເດ້ ສາມາດໄປຫາກັນໄດ້ພີ່ນ້ອງ ໃນໝູ່ບ້ານຫານອງ ກໍຫຼາຍເນາະ ຜູ້ສາວຢູ່ບ້ານແມ່ນບໍ່? ແມ່ນ. ຊົນເຜົ່າກາຕູ ແລ້ວກະແງະແດ່ພີ່ນ້ອງ ມີແງະ ມີກາຕູ ມີໄປນຳປົນກັນຢູ່ຫັ້ນແມ່ນບໍ່? ຜູ້ໃດຫຼາຍກວ່າແງະກັບກາຕູຢູ່ຫັ້ນ? ກໍໄປຫານ້ອງເລີຍ. ຊິໄດ້ ກໍໄປຫານ້ອງ ແປເບິ່ງເວຍ ກໍໄປຫານ້ອງນີ້ແປວ່າແນວໃດ? ຫານ້ອງ ຫານ້ອງເວຍ. ກໍໄປຫານ້ອງນີ້ສ່ຳກັນບໍ່ ຫຼືວ່າຫຼາຍກວ່າກັນ ກາຕູກັບແງະ? ກາຕູກັບແງະ. ຢູ່ບ້ານຫານອງ ຜູ້ໃດຫຼາຍກວ່າກັນ ຫຼາຍຄອບຄົວເຮືອນ? ບໍ່ຮູ້. ບໍ່ຮູ້. ອໍ ມີກາຕູ ແຕ່ມີແຕ່ຢູ່ເທິງເນາະ ໂຕຂ້ອຍໄປມື້ນັ້ນ ແລ້ວຂ້ອຍກໍໄດ້ຍິນອ້າຍເຮືອກບອກ ທາງເທິງມີແຕ່ກາຕູ ທາງລຸ່ມມັນມີແຕ່ແງະ ລາວວ່າ ແຕ່ແມ່ນຢູ່ປະມານຢູ່ລຸ່ມມັນກໍກາຕູ ກາຕູ ແລ້ວກໍເຮືອນພໍ່ເຖົ້າ ພໍ່ເຖົ້າຂອງເຮືອກຫັ້ນ ແມ່ນບໍ່? ນັ້ນກໍກາຕູອີກ. ເອົາຜົວແລ້ວບໍ່ນາງໂຕຕຸ້ຍໆຫັ້ນ? ນາງ ອ້າຍ ຈຳ ຈຳຊື່ຈັ່ງໃດເດ້ນາງນັ້ນ? ຢ່າງຫັ້ນ ນ້ອງສາວເມຍຂອງອ້າຍເຮືອກຫັ້ນນະ ຜູ້ຕຸ້ຍໆໃຫຍ່ໆຫັ້ນ. ອ້ອຍ. ອ້ອຍ ຍັງບໍ່ຈັກແຫຼະ ຜູ້ຕຸ້ຍໆ. ເອົາຜົວແລ້ວ? ຍັງ ຍັງ. ຜູ້ໃດເດ້ ເຂົາວ່າເອົາຜົວຢູ່ບ້ານທົ່ງສຸຍບໍ່ ຫຼືວ່າພໍ່ເຂັມບໍ່? ໂອ້ໂຫເນາະ ກໍໄດ້ຍິນໝູ່ເຊເວົ້າຄືກັນແລ້ວນີ້. ກໍຄືນ້ອງ ນ້ອງເພິ່ນກໍບໍ່ໄດ້ຂີ້ຄຸຍໃດ ເວລາເຮົາຖາມ ແຕ່ເສຍດາຍລາວບໍ່ຮູ້ພາສາປານໃດພີ່ນ້ອງ. ຫຼິ້ນຢາງອບ. ຫຼິ້ນຢາງອບ. ລຸ້ນເອື້ອຍໃໝ່ເກ. ງານຕ່າງ ອ້າຍ ເອົາ. ກໍຄື ເພາະວ່າເດັ່ນເນາະ ເອົາຜົວເນາະ ຂ້ອຍກໍບໍ່ຮູ້ດອກສາວເດັ່ນ ບໍ່ເຄີຍ. ຮະ? ແຕ່ບ້ານຫ້ວຍຕອນ. ແຕ່ທ່າແຕງ ແຕ່ເຊກອງອະ. ຫ້ວຍຕອນ. ທົ່ງສຸຍບໍ່ແມ່ນ ທາງເກຍ. ດົນແລ້ວບໍ່ລາວເອົາຜົວ? ປະມານ ບໍ່ໄດ້ດົນເນາະ ເພາະວ່າຊາວບ້ານຕົວເອງເອົາຜົວຢູ່ຫັ້ນ ບໍ່ໄດ້ດົນເນາະພີ່ນ້ອງ. ເອົາຜົວ. ນີ້ແຫຼະ ຄືບ່າວມວຍໄດ້ເວົ້າແຫຼະ ຖ້າຜູ້ໃດທີ່ສົນໃຈເນາະ ສາມາດໄປຫາໄດ້ເນາະ ຄືສາວກາຕູໃນເຂດຊົນນະບົດເນາະ ຄືໜ້າຕາບໍ່ໄດ້ແຕ່ງຫັ້ນແຫຼະ ຕົນໂຕເນາະ ຄືພີ່ນ້ອງເຫັນນັ້ນແຫຼະ ງາມແບບທຳມະຊາດ ທຳມະຊາດເນາະ ຄືຜູ້ນີ້ເວົ້າແລ້ວໜ້າຕາຍິ້ມແຍ້ມແຈ່ມໃສວ່າ. ໂອ້ຍ ຂ້ອຍຢ້ານຄັນນັ່ງຣຽບນີ້ເມືອນີ້ ພວກນີ້ອົກຫັກໝົດແລ້ວ ຂ້ອຍຢ້ານນີ້ ພວກນີ້ນີ້ອົກຫັກໝົດນີ້. ໂອ້ຍ ຢ່າອົກຫັກນະເດີ ໄປຫາເກັບຫອຍກັບກີ້ອີກ ຊິໄດ້ກິນມື້ແລງ ເພາະວ່າຫຼາຍ. ໄປບໍ່ມື້ແລງ? ໄປ. ເຮັດຄລິບຢູ່ເນາະ. ໄປບໍ່ສຸເລຍ? ນີ້ໝໍກໍໄດ້ຫາໜ້າມາຮັບຕານໂດ ກໍໄດ້ມາແລ້ວ ໜ້າໂປະບໍ່ ຢາກບໍ່ແປະບໍ່ ອີຈາກັນບໍ່ ຢ້ຳເລີຍບໍ່? ຄືຂ້ອຍກໍຊວນພວກນ້ອງໆເພິ່ນເນາະ ໄປເກັບຫອຍກັບກີ້ແຖວເຊໂປນພີ່ນ້ອງ ເພາະວ່າແຖວນັ້ນຍັງຫຼາຍເດ້ ບາງທີກໍບ່າວມວຍກໍຊິເຮັດຄລິບມື້ແລງກໍມີເດ້ ໃນການເຮົາຈະໄປຖ່າຍ ຄັນໄດ້ໄປກໍຊິໄດ້ຖ່າຍດອກ. ຕອນນີ້ຕ້ອງການແຟນບໍ່ ຫຼືບໍ່ຕ້ອງການ? ຍັງຢາກໂສດຢູ່ເນາະ ຍັງຢາກໂສດຫຼືວ່າຕ້ອງການ? ບໍ່ຢາກ. ໂອ້ ສະແດງວ່າລາວບໍ່ຢາກຄືກັນນະເດີ. ກໍຍັງຕອນນີ້ຄືນ້ອງເພິ່ນກໍຍັງວ່າບໍ່ຢາກຕ້ອງການແຟນອີ່ຫຍັງດອກ ຄືຢາກຢູ່ແບບສະບາຍໆແມ່ນບໍ່? ຢູ່ແບບໂສດໆນີ້ແຫຼະ ສະບາຍ ເຮັດວຽກເຮັດງານ ບໍ່ໄດ້ອຶດອັດດອກ ຄັນເຮົາຍັງໂສດຢູ່. ແຕ່ວ່າຄັນເຮົາມີແຟນມີຫຍັງນີ້ກໍລຳບາກເດ້. ຄັນມີຜົວນີ້ແຮ່ງລຳບາກອີກແມ່ນບໍ່? ມີລູກອີກ ໂອ້ຍ ບໍ່ໄຫວດອກ. ແຕ່ນີ້ກໍດີແລ້ວທີ່ຍັງໂສດຢູ່. ອັນສອງຄົນນະ ຄັນເຮົາໂສດນີ້ເຮົາຢູ່ສະບາຍເດ້ ເຮົາບໍ່ໄດ້ຍາກ ບໍ່ໄດ້ລຳບາກເດ້ ບໍ່ຄືເຮົາມີຜົວ. ມີຜົວກໍສະບາຍແດ່ ແຕ່ວ່າຄັນຄືເຂດຊົນເຜົ່າ ບາງຊົນເຜົ່ານີ້ນະ ມັນກໍຍາກເດ້. ບາງຊົນເຜົ່າພວກເຈົ້າກໍຍາກຢູ່ເນາະ ແຕ່ວ່າຄືຢູ່ເຮົານະ ກໍເຫັນແຫຼະ ເມຍຂອງໂຊນນີ້ ກໍຢູ່ແບບນີ້ແຫຼະ ກໍມີວຽກເຮັດ ເວລາມີກໍໄປເຮັດ ຄັນບໍ່ມີກໍເບິ່ງລູກແນວນີ້ແຫຼະ. ແມ່ນບໍ່? ເບິ່ງບໍ່? ເຈົ້າບໍ່? ໂຕເຮີ້ຍ ນີ້ແຫຼະ ກໍຄືຢາກໂສດຢູ່ເດ້ ແຕ່ວ່າຄັນຜູ້ໃດສາມາດຈີບໄດ້ ກໍສາມາດຈີບໄດ້ເດີ. ຄັນຈີບຕິດກໍມີສິດ ວ່າງ່າຍຊະ. ຄັນເຮົາຈີບບໍ່ຕິດກໍບໍ່ຮູ້ຊິເວົ້າຫັ້ນແຫຼະ ແລ້ວແຕ່ນ້ອງເພິ່ນເນາະ. ໂອ້ ເພິ່ນອາບນ້ຳ. ບໍ່ຢາກເມືອບ້ານລະ ຢາກເມືອ ຢາກເມືອກໍຊິໃຫ້ເວຍເອົາມາສົ່ງໄດ້ບໍ່? ໄດ້ ໄດ້. ຈັ່ງນັ້ນໃຫ້ມື້ແລງໃຫ້ເວຍຮຽນຂັບລົດກ່ອນເດີ ເລືອກເດ້ ຄືກັນນະ ວ່າຣຶບນະ ນາເຕລິກນາວ່າຕັດນະບໍ່ ໄປພາລົດລົ້ມບໍ່ໄດ້ເດ້. ນີ້ມາເລືອກເດ້. ເຄີຍໄດ້ຖາມວຽກຢູ່ວ່າ ບໍ່ໄຫວ ຢ້ານໜັກບໍ່? ຄືຢ້ານເນາະ ຢ້ານໜັກເນາະ ຂັບລົດບໍ່ໄຫວ. ບໍ່ເປັນຫຍັງ ຈັກໜ້ອຍກໍຊວນໄປສົ່ງຢູ່ດອກ. ຢູ່ນີ້ກໍໄດ້ນະ ຊິເມືອໄປໃສ? ຢູ່ນີ້ໂລດ ຢູ່ນຳເອື້ອຍນີ້ ເບິ່ງຫຼານ ບັດແລ້ວກໍເມືອ. ເອົາຜົວກໍມີດອກ ພວກໂສດຫັ້ນ ເອົາພວກໃດນີ້ກໍມັກພວກນີ້ ກໍເອົາພວກນີ້ ມັກພວກພີ່ນ້ອງໂທມານະມັດສະການຫັ້ນ ກໍເອົາພີ່ນ້ອງຫັ້ນ. ຖ້າກໍຍັງຢາກໂສດກໍຢູ່ໂສດກໍໄດ້ ຢູ່ນີ້ບໍ່ເປັນຫຍັງ ຮັບໃຊ້ພະເຈົ້າຢູ່ນີ້. ໜ້າຕາແບບທຳມະຊາດ ທຳມະຊາດ ນາງກຣຽບເນາະ ອາຍຸ 14 ປີ ຊົນເຜົ່າກາຕູ. ໂອ້ ເຫຼັ້ນວ່າໜ້າຕາຍິ້ມແຍ້ມເນາະ ເຫຼັ້ນ. ໂອ້ ເຫຼັ້ນນີ້ຮູ້ໄດ໋ ໜ້າຕາຍິ້ມແຍ້ມໄດ໋ ຍິ້ມແຍ້ມແຈ່ມໃສພີ່ນ້ອງ. ນີ້ ເອົາຊູມໃກ້ໆແລ້ວເນາະ ເຂີນໜ້ອຍໜຶ່ງເນາະ. ໂອ້ ຂໍໃຫ້ແຕກ ຄລິບເຈົ້າປະມານແຕກຈັກຫຼັກໝື່ນສອງໝື່ນນີ້ ໂອ້ ດີໃຈແຮງນະພີ່ນ້ອງເອີຍ. ຄືຕອນນີ້ບ່າວໂມຍກໍຖອຍເລີຍໃນການລົງຄລິບ ບາງຄົນກໍບໍ່ມີໃຜເບິ່ງເລີຍ ບາງຄົນກໍມີຄົນເບິ່ງ ໂຕບໍ່ມີກໍປະມານ ຄລິບໜຶ່ງກໍມີແຕ່ 10 ປາຍເຂົາເບິ່ງ 20 40 ກໍຖອຍເລີຍພີ່ນ້ອງ ໃນການເຮັດຄລິບ ໄປມານ້ຳມັນກໍເສຍ ເສຍຫຼາຍແຫຼະໄປ ແຕ່ບໍ່ມີຄົນຕິດຕາມນີ້ກໍທໍ້ໃຈແດ່ພີ່ນ້ອງ. ດັ່ງນັ້ນ ຂໍຢາກໃຫ້ພີ່ນ້ອງທຸກຄົນທີ່ເຂົ້າມາເບິ່ງເນາະ ຝາກຕິດຕາມບ່າວໂມຍແດ່ເນາະ ເພື່ອເປັນກຳລັງໃຈບ່າວໂມຍໃນການເຮັດຄລິບຕໍ່ໄປເນາະ. ແຕ່ວ່າບາງທີນີ້ສາວກຽບນີ້ຄືຊິບໍ່ໄດ້ຢູ່ນີ້ແຫຼະ ຕໍ່ໄປກໍຊິເມືອບ້ານຫານ້ອງແຫຼະ ມາເຮັດວຽກເນາະ ຮອດເວລາກ່ຽວເຂົ້າ. ຊ່ວງນີ້ກໍເສຍຫຍ້າແມ່ນບໍ່? ແມ່ນ. ເສຍຫຍ້າແຫຼະຊ່ວງນີ້ ໝາກນັດຫຼາຍເດ້ແຖວນັ້ນຊ່ວງນີ້ແມ່ນບໍ່? ໂອ້ ຢາກກິນໝາກນັດເດ້ ຫວານເດ້ໝາກນັດແຖວນັ້ນເດ້. ຢາກກິນກໍມຶງ. ມານາກ່ອນເມືອ ມື້ວັນທີ 1 ແຫຼະໄປທາງນັ້ນ ບາງທີຊິເຂົ້າໄປນອນຢູ່ຫານ້ອງກ່ອນ ໂຕ ຊິໄປກິນໝາກນັດໝາກນອກກ່ອນ. ນີ້ແຫຼະ ບັນຍາກາດຄັກພີ່ນ້ອງ ໜ້າຕາແບບທຳມະຊາດ ທຳມະຊາດເດີ. ຜູ້ໃດສົນໃຈ ຖ້າຈີບຕິດກະຄືເວົ້າແຫຼະ ມີສິດເລີຍ ຄັນຈີບບໍ່ຕິດກະມີແຕ່ໜີໄກໆ. ກະດອງກະບໍ່ແພງດອກ ຄືໂຊນໄດ້ແຕ່ງເອື້ອຍຂອງລາວກະປະມານ ເງິນນີ້ປະມານເທົ່າໃດວະ 10 ປາຍລ້ານບໍ່ ແມ່ນບໍ່ເວຍ? 20 ປາຍລ້ານ. ແມ່ນ. 30 ບໍ່? ໂອ້ ແມ່ນບໍ່ 30 ລະບໍ່? 30 ກະລາວ ກະລາວ ເອີຍ ມອນໂຕ ຈະໄດ້ 100 ບໍ່? 100 ລ້ານ 100 ລ້ານໄດ້ເມຍໂສດໄດ້. ໂອ້ ບ່າວໂມຍກໍບໍ່ຮູ້ຄືກັນພີ່ນ້ອງ ກໍບໍ່ໄດ້ຢາກໄດ້ເນາະ ເຕັມໃຈແຕ່ງ. ໂອ້ 100 ລ້ານຊ່ວງນີ້ກໍບໍ່ໄດ້ແພງດອກ ເພາະວ່າເງິນມັນເຟີ້ຊ່ວງນີ້ພີ່ນ້ອງ ບໍ່ຄືເງິນແຕ່ກີ້ໃດ ເງິນຍັງແພງຢູ່. ເງິນຊ່ວງນີ້ມັນເຟີ້ ກໍເລີຍຕ້ອງໃຫ້ຊ່ຳນັ້ນແຫຼະ ບໍ່ຕິດອກ ຄ່າດອງແພງ. ຄັນມັກກັນ ຮັກກັນ ເຕັມໃຈກໍເອົາ. ໃນບ້ານນີ້ມີຜູ້ໃດບໍ່ເຈົ້າສົນໃຈພວກນີ້? ລິນ ແລງ ເວຍ ແລ້ວກໍອາທິດ ກໍໄດ້ຖືກໃຈເຈົ້າໜ້ອຍໜຶ່ງ. ເອົາໜ້ອຍໜຶ່ງຊະ ບໍ່ມີບໍ່? ແລ້ວອົງຈູນຂ້ອຍວ່າຈະຖືກໃຈນະ. ຄັນມີຜູ້ໃດກໍບອກໂລດເດີ. ເສື້ອແດງ. ຂ້ອຍຮູ້ແລ້ວພວກນີ້ຖືກໃຈເຈົ້າໝົດແຫຼະ. ເຂົາເວົ້າຊື່ໆຢູ່ນີ້ ເຂົາວ່າຂ້ອຍບໍ່ມັກ ແຕ່ເຈົ້າເມືອເຈົ້າເນາະ ເຈົ້າເບິ່ງອົກຫັກນີ້. ຄັນຕອນເຈົ້າຍັງບໍ່ທັນມານີ້ ເບິ່ງເຂົາຮ້ອງເພງນີ້ ເຂົາບໍ່ອາຍດອກ. ແຕ່ເຈົ້າມາປຸບນີ້ ຜູ້ໃດກໍອາຍ ຜູ້ໃດກໍອາຍ. ຄັນເຈົ້າເມືອນີ້ ໂອ້ຍ ນ້ອງເມືອນີ້ແລ້ວ ພວກນີ້ນີ້ ເຮັດວຽກກໍຄືບໍ່ຢາກໄດ້ແລ້ວ ຂະຫຍັນ. ຕອນເຈົ້າຢູ່ນີ້ ວ້າ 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 ຜູ້ໜຶ່ງໃຫ້ຜູ້ໜຶ່ງ ຜູ້ໜຶ່ງໃຫ້ຜູ້ໜຶ່ງ. ມີດອກ ນາງຮຽບສົນໃຈເດ້ ຜູ້ໃດເດ້ສົນໃຈດອກ ມີນະ ຜູ້ນີ້ນະ. ເດີ ບ່າວໂມຍຊິປິ່ນທາງນີ້ອີກ ຄັກນີ້. ຍິ້ມໜ້ອຍໜຶ່ງ ເຂີນເນາະ ເຂີນກ້ອງເນາະ. ກະນັ້ນເນາະ ຄືຕອນນີ້ເນາະ ບ່າວໂມຍກໍໄດ້ຖ່າຍນ້ອງກຣຽບ ເພິ່ນກໍບໍ່ໄດ້ດົນເນາະ ແລ້ວກໍບໍ່ໄດ້ສັ້ນເກີນໄປ ສ່ຳພໍດີທີ່ພີ່ນ້ອງໄດ້ເຫັນ. ແລ້ວກໍບ່າວໂມຍກຳລັງເຮັດຊ່ອງຢູທູບໃໝ່ເນາະ ແລ້ວກຳລັງຖ່າຍຄລິບໃໝ່ ກໍເລີຍຕັດກໍຍັງບໍ່ໄດ້ເກັ່ງປານໃດເນາະ ຖ່າຍກໍບໍ່ໄດ້ເກັ່ງປານໃດ. ແຕ່ຂໍຢາກໃຫ້ພີ່ນ້ອງທຸກຄົນທີ່ເຂົ້າມາເບິ່ງກໍຝາກກົດຕິດຕາມແດ່ເດີ ເພື່ອເປັນກຳລັງໃຈບ່າວໂມຍ ຫຼືສາມາດເມັ້ນໃນຫັ້ນໄດ້ເນາະ ເປັນແບບໃດແບບໃດໃຫ້ບ່າວໂມຍກໍເປັນກຳລັງໃຈໃນການເຮັດຄລິບຕໍ່ໄປອີກ ໄດ້ມີແຮງໃນການເຮັດຄລິບຕໍ່ໄປພີ່ນ້ອງ. ຖ້າພີ່ນ້ອງບໍ່ເມັ້ນ ພີ່ນ້ອງບໍ່ຕິດຕາມ ບ່າວໂມຍກໍຄືຊິເມື່ອຍແຫຼະໃນການເຮັດຄລິບ ໃນການໄປມາ ໃນການໄປຖ່າຍບ້ານນີ້ບ້ານນັ້ນໃນເຂດຊົນນະບົດເນາະພີ່ນ້ອງ ກໍຄືເມື່ອຍອີ່ຫຼີເນາະພີ່ນ້ອງ. ແຕ່ວ່າກໍບໍ່ເປັນຫຍັງດອກ ກໍຢ່າງນັ້ນກໍຢາກໃຫ້ ຢ່າງໜ້ອຍກໍຢາກໃຫ້ກົດຕິດຕາມນີ້ເດີ ເພື່ອເປັນກຳລັງໃຈເນາະ. ຄັນມັກສາວກຣຽບກໍສາມາດຕິດຕໍ່ບ່າວໂມຍໄດ້ເດີພີ່ນ້ອງ. ບ່າວໂມຍສາມາດພາພີ່ນ້ອງໄປໄດ້ເລີຍ ຮອດເຮືອນເລີຍນະພີ່ນ້ອງເນາະ. ສະຫວັດດີພີ່ນ້ອງທຸກຄົນເນາະ. ຕອນນີ້ເນາະ ກໍຄືບ່າວໂມຍໄດ້ ຊິປິດຄລິບແລ້ວພີ່ນ້ອງ ຄືໄດ້ຖ່າຍນ້ອງກຣຽບກະຈົບລົງສ່ຳນີ້ແລ້ວເນາະພີ່ນ້ອງ. ແຕ່ວ່າຢາກໃຫ້ພີ່ນ້ອງທຸກຄົນທີ່ເຂົ້າມາເບິ່ງ ຫຼືເຂົ້າມາຊົມເນາະ ກໍຝາກຕິດຕາມເພື່ອເປັນກຳລັງໃຈໃຫ້ບ່າວໂມຍເນາະ. ກໍຄືສາວກຣຽບກໍຄືຢູ່ທາງຫຼັງຂອງບ່າວໂມຍເນາະ ນ້ອງເພິ່ນຍັງອາຍຸ 14 ປີນະພີ່ນ້ອງ. ຖ້າພີ່ນ້ອງຄົນໃດທີ່ສົນໃຈຢາກຈະຈີບນ້ອງເພິ່ນເນາະ ກໍສາມາດທັກຫາທາງຊ່ອງບ່າວໂມຍໄດ້ພີ່ນ້ອງ ຄືບ່າວໂມຍສາມາດຊິພາພີ່ນ້ອງໄປເນາະ. ອັນນີ້ກໍຄືສາວກຣຽບເດີພີ່ນ້ອງ ເປັນສາວຊົນເຜົ່າກະຕູ. ໂອເຄ ຄລິບນີ້ກໍບໍ່ໄດ້ຍາວບໍ່ໄດ້ສັ້ນເກີນໄປເນາະ ສ່ຳພີ່ນ້ອງພໍດີຮັບຊົມເນາະ. ຖ້າວ່າຄັນພີ່ນ້ອງຢາກເບິ່ງຕໍ່ເນາະ ບ່າວໂມຍກໍຈະແຜ່ຖ່າຍຕໍ່ອີກໃຫ້ພີ່ນ້ອງໄດ້ເບິ່ງອີກເນາະພີ່ນ້ອງ. ໂອເຄ ຝາກຕິດຕາມເດີທຸກຄົນ ບາຍບາຍ.